ມັນຂຶ້ນອອກ ມັນແຕກຍອດອ່ອນນະ ແຕກຍອດອ່ອນ ແລ້ວກໍບາງອັນກໍເປັນດອກເລີຍເດ້ນີ້ ບາງອັນກໍເປັນດອກເລີຍນີ້. ຊິເກັບໂຕເກົ່ານີ້ອອກນີ້ ໂຕເກົ່າຢູ່ໃນນີ້ ເຫັນບໍ່? ມັນເປັນລາຍໆຢູ່ໃນນີ້ ພຸ້ນນະ ນີ້ ຢູ່ໃນນີ້ມັນບໍ່ມີໃຜມາເກັບເອົາ ເກັບໄວ້ ສ່ວນຫຼາຍເກັບກໍເກັບແຕ່ຂ້າງນອກ ຍັງອີກຫຼາຍຢູ່ເດ້ນີ້ ເຫັນບໍ່? ຍັງຫຼາຍຢູ່ ເກັບເອົາ ໂອເຄ. ນີ້ກໍເກັບໄປນະ ສ່ວນໜ້ອຍໜຶ່ງແລ້ວ ມື້ເຊົ້ານີ້ລືມຖ່າຍວິດີໂອ ມາຖ່າຍໃໝ່ ດຽວ ໂອເຄ ຊິຕັ້ງກ້ອງເກັບລະບາດນີ້. ເທື່ອສອງ ເທື່ອສອງ.ນີ້ ໜ່ວຍໃຫຍ່ເດ້ ຫວານ ສົ້ມໂອນີ້ຫວານແຊບດີ. ເບິດລະ ໃກ້ຊິເບິດລະ. ຍັງໜ້ອຍໜຶ່ງຢູ່ພຸ້ນບັດນີ້ ໝູນເຂົ້າມາທາງນີ້ ນີ້ ຕັດຕົວນີ້ ຕັດໂຄນຕົວນີ້ ຍົກຂຶ້ນລົງ ເປັນເທື່ອລະສອງລະສາມ. ບໍ່ຢາກອັນນັ້ນ ບໍ່ຢາກອັນນ່າ ເຂົາເອີ້ນວ່າຫຍັງ ມັນເປັນຫຼາຍໆນີ້ ທຳມະດາເຂົາບອກວ່າຕ້ອງແບ່ງ ຕົວໃດໜ່ວຍນ້ອຍແບ່ງອອກ ແບ່ງອອກ ຕັດອອກ ບໍ່ໃຫ້ມັນເກີດຫຼາຍ ມັນຈຶ່ງຊິໄດ້ໜ່ວຍໃຫຍ່. ແຕ່ນີ້ບໍ່ຕັດ ວ່າເສຍດາຍມັນ ເສຍດາຍມັນ. ຂະໜາດວ່າເກັບຫຼາຍເທື່ອແລ້ວນີ້ ເກັບຫຼາຍເທື່ອລະ ພີ່ນ້ອງໝູ່ຄູ່ມາ ມາຢາມກໍເກັບໃຫ້ເພິ່ນຫຼາຍເທື່ອ ບໍ່ເບິດ. ມາເລັມຄືນອີກ ຍັງຫຼາຍຢູ່ ຂະໜາດວ່າມາເລັມຄືນແລ້ວນີ້. ເພາະວ່າຫຍັງ? ເພາະວ່າດອກໄມ້ມັນຊິເປັນແລ້ວ ນີ້ມັນເປັນດອກເລີຍ ເຫັນບໍ່ນີ້ ນີ້ ນີ້ວ່າດອກມັນ ເຫັນບໍ່? ມັນເປັນດອກ ສະແດງວ່າມັນຊິເປັນໃໝ່ລະ. ຕົວເກົ່າຍັງກິນບໍ່ທັນເບິດ ຕ້ອງໄດ້ເອົາຕົວເກົ່ານີ້ອອກກ່ອນ ເອົາຕົວເກົ່າອອກກ່ອນ. ເອົາຕົວເກົ່າອອກເບິດກ່ອນ. ຢູ່ຝັ່ງນີ້ຍັງໜ້ອຍໜຶ່ງ ຢູ່ຝັ່ງນີ້ຍັງຈັກໜ່ວຍຢູ່ນີ້ ຄືເຫັນຢູ່ເມື່ອກີ້ນີ້ ສາລະບານ. ໂອ້ ຫັ້ນເດ້ ເຫັນລະ ຫັ້ນເດ້ ເຂົ້າໃນລະບາດນີ້ ນີ້ເດ້ ນີ້ຍັງໜ້ອຍເທົ່ານີ້. ຕັ້ງກ້ອງປ່ຽນກ່ອນ ເກັບຍາກ. ໂອເຄ ເບິດລະບາດ. ເທ່ບາດນີ້ ເລັມແລ້ວນີ້ ຂະໜາດວ່າເລັມເອົາໄດ້ນີ້ ບັກຫຼາຍນີ້ ເບິ່ງເດີ ຊິລອງປາດໃຫ້ເບິ່ງເດີ ປາດໃຫ້ເບິ່ງເດີ ວ່າມັນເປັນແນວໃດ ຈະກິນບໍ່ ປາດໃຫ້ພີ່ນ້ອງເບິ່ງນຳກັນ. ໂອເຄ ໂອເຄ ຕັ້ງກ້ອງດີໆກ່ອນ. ໂອເຄ ເອົາໜ່ວຍໃດ ເອົາໜ່ວຍນີ້ ເອົາໜ່ວຍບໍ່ມີຂວັນນີ້. ໂອເຄ ເອົາໜ່ວຍນີ້ມາປາດໄປ ແຕ່ວ່າຊີ້ນມັນກໍບໍ່ຫຼາຍດອກ ມັນກໍ ມັນບໍ່ໃຫຍ່. ແຕ່ກໍໂອເຄເດ້ ແຊບດີ ຫວານ. ນ້ຳຫຼາຍ ເປັນນ້ຳເຢືອມ ນ້ຳເຍີມໂລດແຫຼະ ນ້ຳເຍີມໂລດແຫຼະ ນ້ຳກ້ຽງນີ້ເຍີມໂລດແຫຼະ ຫວານຫອມ ບໍ່ຂົມ ບໍ່ສົ້ມອີກ ສົ້ມໜ້ອຍໜຶ່ງ ມີລົດສົ້ມໜ້ອຍໜຶ່ງ ແຕ່ວ່າຫາກຫວານຫຼາຍ ຫວານກວ່າສົ້ມ. ສົ້ມນີ້ປະມານ ຄັນສົມມຸດວ່າ 100% ນີ້ ສົ້ມປະມານ 5% ເທົ່ານັ້ນ. ເຫັນບໍ່ ນີ້ເດ້ ຄັກຢູ່ໃດ໋ເດີ. ເນາະ ເຫັນບໍ່ ເນື້ອມັນ ເນື້ອມັນ ເຫັນບໍ່ ເນື້ອມັນ. ແຊບ. ຍັງບໍ່ທັນກິນເຂົ້າເຊົ້າເທົ່າໃດນີ້ ຕື່ນມາກໍຕື່ນສວຍນະ ຕື່ນມາກໍມາເກັບເນື້ອ. ແຊບ ນີ້. ກິນໝາກກ້ຽງໂຊ ກິນໝາກກ້ຽງໂຊພີ່ນ້ອງ ນຳແມ່. ເມຍຕື່ນລະ ເມຍບ້ານຕື່ນລະ. ເປືອກມັນນີ້ກໍເອົາໄປຖິ້ມໃສ່ຮາກມັນຄືເກົ່າ. ເປັນປຸ໋ຍຢູ່ຫັ້ນລະ. ໂອເຄ ມື້ນີ້ກໍຊິມີເທົ່ານີ້ແຫຼະ. ບັກກ້ຽງເບິດແລ້ວບາດນີ້ ຖ້າມີຕັ້ງແຕ່ຖ້າງວດໃໝ່ແລ້ວ. ແຕ່ມື້ນີ້ກໍຊິເຮັດວຽກຫຼັງບ້ານ. ເອົາ ມື້ນີ້ເທົ່ານີ້ ຂອບມົກຂອບໃຈຫຼາຍທີ່ເຂົ້າມາເບິ່ງຊ່ອງຢູທູບຂອງແອຈອດ. ຊິມ້ຽນນັ້ນນະ ກອງໄຜ່ຫັ້ນ ຊິມ້ຽນຈັ່ງໃດກໍບໍ່ໄດ້ມ້ຽນ. ທີແລກວ່າຊິມ້ຽນ ກໍໄປເຮັດແນວອື່ນກ່ອນ. ໂອເຄ ເອົາ ຂອບມົກຂອບໃຈຫຼາຍໆທີ່ເຂົ້າມາເບິ່ງ. ໂອເຄ ບາຍ ພົບກັນວິດີໂອໜ້າ.